ແລ້ວອັນຢູ່ບ້ານຫັ້ນມີໄຟຟ້າບໍ່? ຊ່ວຍອັນອານົນຕັດສິນໃຈແດ່ເນາະ. ຂະໜາດຢູ່ນີ້ຍັງສ່ຳນີ້ ຖ້າຢູ່ ສະບາຍດີ ສະຫວັດດີຄ່ະ ມາພົບກັບຄູອໍເນາະທຸກຄົນ. ມື້ນີ້ແຂກຮັບເຊີນຂອງພວກເຮົາກໍຄືລູກສິດຂອງຄູອໍນີ້ເອງເລີຍເນາະ ອານົນ ແລ້ວກະອັນນີ້ນ້ອງໃໝ່ ຢູ່ບ້ານດຽວກັບອານົນເນາະ. ມື້ນີ້ຄູອໍຈະມາຖາມພີ່ໆ FC ເນາະ ກ່ຽວກັບເລື່ອງອານົນ ຊ່ວຍອານົນຕັດສິນໃຈແດ່ເນາະ. ສະບາຍດີກ່ອນ. ສະບາຍດີ. ຊື່ຫຍັງ? ນ້ອງເອງຊື່ນາງເສົານ້ອຍ. ເສົານ້ອຍເນາະ ຢູ່ບ້ານດຽວກັບອານົນຫັ້ນນະ. ແມ່ນ. ເນາະ ທີ່ອັນຮູບນ້ອງສົ່ງໃຫ້ອາຈານຫັ້ນນະ ມັນເປັນຮູບເຮືອນອານົນແມ່ນນະ? ແມ່ນ. ເຮືອນອານົນ ແລ້ວກະມີໃຜຢູ່ໃນເຮືອນ ອັນຢູ່ເຮືອນນຳອັນແມ່ອານົນ? ມີແຕ່ແມ່ອານົນກັບອານົນ ຢູ່ສອງຄົນ. ແລ້ວອັນເສົານ້ອຍຢູ່ບ້ານດຽວກັບອານົນແທ້ໆເນາະ? ໂດຍ. ແລ້ວອັນຢູ່ບ້ານຫັ້ນມີໄຟຟ້າບໍ່? ບໍ່ມີ. ໄຟຟ້າບໍ່ມີ ແລ້ວເຮັດແນວໃດໃຊ້ໃນຢູ່ບ້ານຫັ້ນ ເຮັດແນວໃດຕອນກາງຄືນນີ້ບໍ່ມີໄຟແລ້ວຈະຢູ່ແນວໃດ ມັນມືດເດ້? ໄຕ້ອັນໄຟໝໍ້ໄຟ. ໄຕ້ໝໍ້ໄຟ ແລ້ວໝໍ້ໄຟຫັ້ນເອົາຢູ່ໃສມາ? ໄປຊື້ຢູ່ຕະຫຼາດມາ. ອໍ ຢູ່ຮ້ານ. ແລ້ວເອົາໄຟຢູ່ຫັ້ນ ເອົາໄຟຢູ່ໃສມາໃສ່ອັນໝໍ້ໄຟຫັ້ນ? ເອົານຳອັນແຜງອັນ ເປັນຫຍັງວະ? ໂຊລາເຊວຫັ້ນ? ບໍ່ ອັນແສງສະຫວ່າງຫັ້ນນະ ອັນເອົາຢູ່ນຳແສງສະຫວ່າງຫັ້ນມາສາກໃສ່ຢູ່ໝໍ້ໄຟ ແລ້ວກະໄຕ້. ອໍ ແລ້ວເຮືອນນົນເດ ເຮືອນນົນມີຫຍັງ? ບໍ່ມີ. ອໍ ສະແດງວ່າເປັນຄວາມຈິງເນາະ ຄືຢືນຢັນຈາກເສົານ້ອຍບ້ານດຽວກັບອານົນ ຄືທຸກຄົນ ເລື່ອງລາວທີ່ວ່າຄູອໍຢາກໃຫ້ທຸກຄົນຊ່ວຍຄູອໍຕັດສິນໃຈແທນອານົນ ເອີຍ ບໍ່ແມ່ນ ຊ່ວຍອັນອານົນຕັດສິນໃຈແດ່ເນາະ ຄືຄູອໍເຫັນເນາະ ຖານະຄອບຄົວຂອງອານົນ ແລ້ວກໍຢູ່ບ້ານໄກ ໄຟຟ້າຫຍັງກໍບໍ່ມີ ແລ້ວຄູອໍຢາກໃຫ້ອານົນມາຢູ່ບ້ານຄູອໍຫັ້ນນະເນາະ ແລ້ວຢາກໃຫ້ແມ່ອານົນກັບອານົນເນາະ ຍ້າຍມາຢູ່ບ້ານຄູອໍ ແລ້ວຄູອໍກໍຖາມອານົນເນາະທຸກຄົນ ອານົນບໍ່ຮູ້ຈະຕອບເລີຍ ອານົນວ່າແລ້ວແຕ່ແມ່ ແມ່ກໍວ່າບໍ່ຮູ້. ດຽວນີ້ຫັ້ນ ຖ້າເປັນພີ່ໆ FC ເນາະ ຄືອານົນນະຢູ່ບ້ານຫັ້ນ ເຮືອນ ດິນເຮືອນກໍບໍ່ມີ ມີຫຍັງກໍບໍ່ມີຈັກຢ່າງເນາະ. ແມ່ນ. ເນາະ ຄູອໍຈະໃຫ້ເບິ່ງຄລິບທີ່ວ່າແມ່ອານົນກັບອານົນຢູ່ເນາະ ແບບເປັນຄລິບເປັນເຮືອນເນາະ ເຮືອນຂອງອານົນ. ດຽວນີ້ເຮືອນຫັ້ນລົ້ມແລ້ວເນາະ ສາວນ້ອຍເນາະ. ແມ່ນ. ຄລິບທີ່ແລ້ວຄູອໍຖ່າຍນຳອານົນ ແລ້ວສາວນ້ອຍເຂົາເຈົ້າຖ່າຍສົ່ງຫັ້ນແມ່ນອັນຮູບເຮືອນເກົ່າເນາະ ຍັງແມ່ນເຮືອນເກົ່າ ແລ້ວເຮືອນຫຼັງນັ້ນຫັ້ນລົ້ມ ແລ້ວດຽວນີ້ຫັ້ນຕັ້ງເປັນຕູບອີກຕູບໜຶ່ງນ້ອຍໆ ແມ່ນນະ. ແມ່ນ. ແລ້ວດຽວນີ້ຫັ້ນ ຖ້າວ່າຕັດໄມ້ຫຍັງໄດ້ ແລ້ວຈະມາປຸກບ່ອນເກົ່າຫັ້ນ ແຕ່ວ່າດິນຫັ້ນບໍ່ແມ່ນຂອງ ບໍ່ແມ່ນຂອງແມ່ອານົນ. ອໍ ບໍ່ແມ່ນຂອງແມ່ອານົນ ແຕ່ວ່າພີ່ນ້ອງໃຫ້ຢູ່ເນາະ. ຄູອໍເຂົ້າໃຈຢູ່ເນາະທຸກຄົນ ຄືຊິວ່າຈັ່ງໃດ ຕັດສິນໃຈຍາກເນາະນົນເນາະ. ເຂົ້າໃຈຢູ່ວ່າ ຖ້າວ່າໃຫ້ນົນກັບແມ່ມາຢູ່ບ້ານຄູອໍຫັ້ນນະ ຢູ່ບ້ານນອກຄືກັນ ແຕ່ວ່າມັນກະສະດວກສະບາຍກວ່າຫັ້ນນະເນາະ. ມັນຈະມີບ່ອນທີ່ວ່າໃຫ້ໄປຮັບຈ້າງ ແລ້ວກະມີໄຟຟ້າໃຊ້ເນາະ ມີໄຟຟ້າໃຊ້ ແລ້ວກະນົນກໍຈະໄດ້ກັບໄປຢາມແມ່ຕະຫຼອດໄດ້. ແລ້ວກະຊ່ວງປິດເທີມພັກແລງຫັ້ນ ນົນກໍສາມາດໄປເຮັດວຽກ ແບບວ່າແຖວນັ້ນເພິ່ນຈະມີປາດຢາງປາດຫຍັງຫັ້ນນະ ບາງເທື່ອເພິ່ນກະອີ່ຕົນສົງສານ ເພິ່ນກະຈະໃຫ້ໄປຊ່ວຍເກັບຢາງ ເພິ່ນກະຈະເອົາເງິນໃຫ້ຫັ້ນນະ. ແລ້ວກະຫຼາຍໆສິ່ງຫຼາຍຢ່າງເນາະ ຖ້າທຽບກັບບ້ານອານົນເນາະ ບ້ານນົນທີ່ອານົນຢູ່ກັບແມ່ຫັ້ນນະ ຄືດິນຫໍດິນເຮືອນ ໄຮ່ນາ ຮົ້ວສວນຍັງບໍ່ມີຫຍັງຈັກຢ່າງເນາະ. ໂດຍ ບໍ່ມີຫຍັງ. ນີ້ແຫຼະ ຄູອໍກໍເລີຍຄິດວ່າ ເອີ ຖ້າວ່າເອົາອານົນກັບແມ່ມາຢູ່ບ້ານນຳຄູອໍ ຈະໄດ້ບໍ່ ແລະອານົນຊິໄປບໍ່? ນົນ ຫຼາຍມື້ແລ້ວໄດ້ຖາມຄວາມຄິດນົນ ດຽວນີ້ຊິໄປບໍ່? ຖ້າແມ່ບອກວ່າໄປ ຍັງຄິດບໍ່ອອກ. ສາວນ້ອຍເດ ຖ້າເປັນສາວນ້ອຍ ໄປ. ຖ້າເປັນສາວນ້ອຍນີ້ໄປເນາະ. ໂດຍ. ເພາະວ່າເຮົາເລືອກອະນາຄົດໃຫ້ມັນສະດວກສະບາຍເນາະ. ໂດຍ. ໂອເຄເນາະທຸກຄົນ ດຽວຄູອໍຈະໃຫ້ທຸກຄົນເບິ່ງຄລິບເນາະ ແລ້ວກະຊ່ວຍກັນຕັດສິນໃຈເນາະ. ແລ້ວກະນົນກະຕອບບໍ່ໄດ້ ເພາະວ່ານົນຫາກະມາຮຽນປີນີ້ແຫຼະ ຄືຍັງຄິດຫຍັງບໍ່ໄດ້ເນາະ ກວ້າງຫັ້ນນະ ຄືເຮົາໄດ້ເຫັນຫຼາຍບ່ອນຫຼາຍທີ່ ເຮົາກໍເຂົ້າໃຈຊີວິດຫັ້ນນະ ການໃຊ້ຊີວິດ. ຄືສຳລັບຄູອໍນີ້ຢູ່ໃສກະຢ່າ ຖ້າວ່າຢູ່ບ່ອນຫັ້ນເຮັດໃຫ້ເຮົາຊອກຫາກິນງ່າຍເນາະ ມີທີ່ວ່າທຳມາຫາກິນສະດວກສະບາຍ ຄູອໍຈະເລືອກຢູ່ບ່ອນຫັ້ນເນາະ. ແມ່ນຢູ່ບ້ານເກີດເມືອງນອນ ແຕ່ຖ້າວ່າເຮົາບໍ່ມີຫຍັງຈັກຢ່າງຫັ້ນນະ ແລ້ວກະມັນລຳບາກກັນດານ ເຮົາກະເລືອກທີ່ຈະໄປຢູ່ບ່ອນໃໝ່ທີ່ວ່າມັນດີກວ່າ ຖ້າເຮົາມີໂອກາດເນາະ. ອັນນີ້ຄວາມຄິດສ່ວນຕົວຂອງຄູອໍ ແຕ່ກະບໍ່ຮູ້ວ່າອານົນຈະຄິດແນວໃດ. ດຽວກະໃຫ້ເວລານ້ອງອານົນຄິດແດ່ ແລ້ວກະພີ່ໆ FC ເນາະ ຊ່ວຍຕັດສິນໃຈແທນອານົນແດ່ເນາະ. ແລ້ວກະສິ່ງທີ່ຄູອໍຄິດນີ້ ຖ້າວ່າຜິດຖືກກະແນວໃດກະຊ່ວຍຄອມເມັນບອກເນາະທຸກຄົນ. ດຽວຈະໃຫ້ເບິ່ງຄລິບແມ່ອານົນກັບເຮືອນຫຼັງເກົ່າກັບຫຼັງໃໝ່ເນາະ. ພາພີ່ໆ FC ມາຊົມບ້ານ ຫຼືວ່າເຮືອນຂອງອານົນກັບແມ່. ນີ້ເປັນບ້ານເກົ່າເນາະ ຄລິບທີ່ແລ້ວຄູອໍເອົາມາໃສ່ໃຫ້ໃໝ່ໃຫ້ເບິ່ງວ່າ ເຮືອນຫຼັງເກົ່າທີ່ອານົນກັບແມ່ຢູ່ເປັນແບບນີ້ເນາະ. ນີ້ເຂົາຖ່າຍຊ່ວງຝົນຕົກ ຊ່ວງແລ້ວນີ້ ຝົນຕົກ ເຮືອນກໍຈະປະມານນີ້ແຫຼະທຸກຄົນ. ເຮືອນອານົນກັບແມ່ອານົນຢູ່ນະ. ດິນເຮືອນນີ້ທີ່ເຂົາປຸກເຮືອນຢູ່ນີ້ກໍບໍ່ແມ່ນດິນຂອງອານົນກັບແມ່ເນາະ ເປັນດິນຂອງພີ່ນ້ອງທີ່ເຂົາໃຫ້ຢູ່ ໃຫ້ປຸກຢູ່ຊົ່ວຄາວ. ອານົນບໍ່ມີດິນເຮືອນ ບໍ່ມີດິນສວນ ບໍ່ມີນາ ບໍ່ມີຫຍັງຈັກຢ່າງເລີຍເນາະ. ນີ້ກໍຄືນີ້ຄັນໄດຂຶ້ນເຮືອນ ຫ້ອງນອນແມ່ອານົນ ປະມານນີ້. ອັນນີ້ເປັນເຮືອນຫຼັງເກົ່າເນາະທຸກຄົນ. ນີ້ມາເບິ່ງເຮືອນຫຼັງເກົ່າ ເມື່ອກີ້ຫັ້ນລົ້ມເນາະທຸກຄົນ ມັນຫັກ ມັນເພ ມັນພັງ ແລ້ວກໍລົ້ມ ແລ້ວເຂົາເຈົ້າກໍມາເຮັດແບບນີ້ໃໝ່ ແລ້ວກໍມາຂຸດວ່າຊິສ້າງເຮືອນໃໝ່ ແບບເຮັດເປັນເຮືອນໃໝ່ແບບນີ້ແຫຼະ ແຕ່ວ່າຈະປຸກໃໝ່ ເພາະວ່າເຮືອນເກົ່າຫັ້ນມັນລົ້ມ ແລ້ວກໍມາເຮັດແບບນີ້ເນາະ. ນີ້ກໍຈະເປັນເຮືອນຫຼັງໃໝ່ຂອງແມ່ອານົນກັບອານົນ. ພາບບັນຍາກາດເຮືອນຂອງແມ່ອານົນໃຫ້ທຸກຄົນໄດ້ເຫັນນຳກັນເນາະ. ຊ່ວຍອານົນຕັດສິນໃຈແດ່ທຸກຄົນ. ມີຫຍັງຢາກບອກບໍ່ອານົນ? ເນາະທຸກຄົນ ເຮົາຈະຈົບຄລິບໄວ້ສ່ຳນີ້ກ່ອນເນາະ. ພົບກັນຄລິບຕໍ່ໄປ. ສຳລັບຄລິບນີ້ເຮົາຕ້ອງກ່າວຄຳວ່າສະບາຍດີ. ພົບກັນຄລິບໜ້າເດີ. ສະຫວັດດີຄ່ະ. ແຖວບ້ານເຮົານີ້ ນະ ຕອນນີ້ 8 ໂມງ 9 ໂມງ ຍັງມີໝອກ. ອາກາດໜາວເຢັນທຸກຄົນ. ຮັກສາສຸຂະພາບກັນແດ່ເດີ. ນີ້ ດຽວຈະໃຫ້ໄປເບິ່ງຝັ່ງໄທ. ນີ້ ຜູ້ນັ້ນຝັ່ງໄທ ບໍ່ເຫັນຫຍັງເລີຍ. ຝັ່ງລາວໄທ ຂັ້ນແຄ່ແມ່ນ້ຳໂຂງ ຂັ້ນແມ່ນ້ຳຂອງນີ້. ອັນນີ້ຈະເປັນແມ່ນ້ຳຂອງເນາະ ແຕ່ວ່າມືດຕຶບຕື້ເລີຍ ບໍ່ເຫັນຫຍັງເລີຍ. ຖ້າວ່າຕອນກາງຄືນນີ້ຈະເຫັນຝັ່ງໄທ ເຫັນໄຟ ເຫັນອັນຝັ່ງໄທຢູ່ ແຕ່ວ່ານີ້ຕອນເຊົ້າ 8 ໂມງ 9 ໂມງ ຍັງມີໝອກຢູ່ ບໍ່ເຫັນຕາເວັນເທື່ອ. ຕາເວັນຈະອອກທາງນີ້ ແຕ່ວ່າມັນຍັງບໍ່ອອກເທື່ອ. ຍິ້ມນຳແມ່ຄົວ. ໜາວ ໜາວ. 8 ໂມງ 9 ໂມງ ສົ່ງທ້າຍປີທຸກຄົນ. ມື້ນີ້ມີງານລ້ຽງ ລ້ຽງສົ່ງທ້າຍປີເກົ່າ ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່. ຂໍໃຫ້ພີ່ໆ FC ຂໍໃຫ້ພໍ່ແມ່ພີ່ນ້ອງທຸກຄົນ ຈົ່ງສຸຂະພາບແຂງແຮງ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ, ສິ່ງທີ່ບໍ່ດີຖິ້ມໄປໃນປີເກົ່າ. ປີໃໝ່ຟ້າໃໝ່ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ. ຂໍໃຫ້ທຸກຄົນຊື້ໄດ້ຂາຍໝານ, ເຮັດທຸລະກິດ ເຮັດຫຍັງກໍໃຫ້ມັນລາບລື່ນ, ໃຫ້ລ່ຳໆລວຍໆເດີ. ໂຊກດີ ໂຊກດີປີໃໝ່.